ສະບາຍດີພີ່ນ້ອງ ສະບາຍດີ. ປູພາໄປເບິ່ງກຸດເກົ່າຂອງບ້ານລະຍາວ. ເດີນທາງໄປບັດນີ້. ກຳລັງເດີນທາງ ທຳມະຊາດຢູ່ບ້ານລະຍາວ ທັນໄປຮອດ. ບໍ່ຮອດ ໄປບໍ່ຮອດ ໄປບໍ່ຮອດ ປູຫຼົງທາງ ປູບໍ່ຈື່ເລີຍ ວ່າຊິໄປເບິ່ງກຸດເກົ່າ ໄປບໍ່ຮອດຊ້ຳ ໄດ້ກັບຄືນ. ບັນຍາກາດຢູ່ວັດລະຍາວເກົ່າ. ປະຕິບັດທຳ. ເອົາໃໝ່ ໃໝ່ ໃໝ່ ກາບໜຶ່ງ ກາບສອງ ກາບສາມກ່ອນ ກາບໜຶ່ງ ກາບສອງ ສາມ ໂອເຄ ສາທຸ ລົງໄປຕໍ່ກໍໄດ້ເນາະ. ກາບສອງ ກາບສາມ ສາທຸ ຖືບາດໄວ້ທາງຂ້າງ ແລ້ວກໍລຸກໄປເນາະ ຕໍ່ໆກັນໄປເລີຍ ບໍ່ຕ້ອງຟ້າວເນາະ ເພາະວ່າເລື່ອງຕາມຄິວຄືເກົ່າ. ຕາມຄິວຄືເກົ່າ ຕ້ອງຟ້າວ ໃຈເຢັນໆ ຝຶກສະຕິ ມີຂັນຕິຫຼາຍໆເດີ. ສາມເຈົ້າສຸດທ້າຍບັດນີ້ເນາະ ກາບງາມໆ ໜຶ່ງ ສອງ ສາມເນາະ ນິມົນ ກາບໜຶ່ງ ເອົາຢູ່ໜ້າເນາະ ກາບໜຶ່ງ ກາບສອງ ກາບສາມ ສາທຸ ນິມົນອຸ້ມບາດ ອອກໄປເລີຍເນາະ ໄປຕັກອາຫານ ພິຈາລະນາອາຫານ ອຸ້ມບາດໜ້ອຍ ອຸ້ມບາດ ສີຂາວເຮົາເດີບັດນີ້ ລຸກໄດ້ເລີຍເນາະ ກາບ ຕໍ່ພະເນນເພິ່ນ ລຸກໄດ້. ສຳລັບການຕັກອາຫານເດີ ສາມະເນນ ພະສົງສາມະເນນເຮົາກະ ວົງຫຼາຍຄົນກະມີປະສົບການມາແລ້ວ ກະເອົາສ່ຳພໍດີ ພໍໄດ້ອີ່ມ ພໍດີສັນ ພໍຈະຕ້ອງເດີ ເດີ ບໍ່ເອົາໜ້ອຍເກີນ ແລ້ວກະບໍ່ຫຼາຍເກີນ ບໍ່ໜ້ອຍເກີນ ເອົາສ່ຳຄິດວ່າພໍດິບພໍດີກັບການສັນຂອງຕົນເອງ. ບາງອົງເພິ່ນວ່າ ບາງອົງເພິ່ນກະບໍ່ເຄີຍມີປະສົບການເດ້ ບໍ່ເຄີຍສັນໃນບາດ ບໍ່ເຄີຍກຳນົດວ່າເທົ່າໃດຊິພໍດີເປະ ພໍດີອີ່ມ ພໍດີງາມ ຈັ່ງຊີ້ ເພິ່ນກະບໍ່ຮູ້ເດ້ ແລ້ວກະກະເອົາເນາະ ມື້ທຳອິດ ກະທຳມະດາ ກະຊິຜິດພາດແດ່